ເດັດຂາດໃດ໋. ຈື່ໄດ້ບໍ່ ຜູ້ໃດເວົ້າ? ເອົາ ຜູ້ໃດເວົ້າ? ດີ. ສາວລີ. ບໍ່ອາບນ້ຳ ບໍ່ໃຫ້ຢູ່ເດັດຂາດ. ເຮືອນນີ້ມ້າງ ບໍ່ຢູ່. ຈູດເດ້ນີ້ ຈູດເດ້ນີ້. ຖິ້ມ ຕັ້ງແຂວງກັບບໍ່ປຸກ. ຕອນສຸດທ້າຍມ້າງແທ້ ໂອ້ ໄໝ້ອອກມາ. ຄືວ່າມັນທັບຮອດລຸ່ມ ເຮັດບຸນລໍທັບເນາະ ມັນທັບແຕ່ຢູ່ເທິງເນາະ. ທັບແຕ່ແປເທິງຫັ້ນເນາະ. ແທ້ແດ່ ແຕ່ວ່າ ໂອ້ ຄັນຮອດລຸ່ມພີ້ຊິ ຍັງຄິດປະ ແປງໄດ້ຊິແລ້ວວ່າມາມ້າງຮອດພື້ນພີ້ນະວ່າ. ສະບາຍທ່ານຜູ້ຊົມ ນີ້ຄືບັນຍາກາດຍາມແລງ ອ້າຍນ້ອງກໍຢູ່ທີ່ຄົບກັນເບິດທຸກຄົນເລີຍນີ້. ມີບ່າວໄຫຼ ຫົວໜ້າເຜົ່າ ກັບຮອງຫົວໜ້າເຜົ່າ. ນີ້ເປັນຮອງຫົວໜ້າເຜົ່າແລ້ວນັ້ນນະ. ບ່າວເຟືອງນີ້ເປັນຮອງຫົວໜ້າເຜົ່າ ນີ້ລູກນ້ອງຫົວໜ້າເຜົ່າ. ຫຼິ້ນໂທລະສັບ ຕອນເພິ່ນຫຼິ້ນໂທລະສັບນະ. ໄດ້ໂທລະສັບມາເລີຍເນາະ. ເອົາ ອ້າວ ສະແດງວ່າໄດ້ຄົບໝົດແລ້ວເດ້ ໂທລະສັບນີ້. ຄົບໝົດແລ້ວ. ອັນນີ້ກໍໄດ້ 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 ຕິກກໍໄດ້ ເປັນຫຍັງແຕ່ຄຳນ້ອຍ. ຄຳນ້ອຍມີແລ້ວຕິ? ບໍ່ດອກ ເພາະມັນ ເອົາມັນຢູ່ດົນໆ ຕົວນີ້ກ່ອນ. ບໍ່ໄວ້ໃຈເທື່ອ ບໍ່ໄວ້ໃຈເທື່ອ. ໃຫ້ລາວຢູ່ຕໍ່ໄປກ່ອນ ແລ້ວຄ່ອຍວ່າກັນ. ເມື່ອກີ້ຂຶ້ນໄປບັດໜຶ່ງແຫຼະ ເພິ່ນວ່າເພິ່ນຊິລ້ຽງເປັດ ລ້ຽງປູກຜັກກາດ. ເພິ່ນນັ້ນໃດ ເພິ່ນວ່າລ້ຽງເປັດໄດ້ຫຼາຍແລ້ວ. ຄັນອ້າຍຢາກກິນ ເອົາ ກໍເອົາໄປກິນ. ໄປກິນ ເອົາໄປກິນ ຫຼາຍແລ້ວກໍໄປຂາຍເອົາເງິນ ມາໃສ່ຖົງເສື້ອໄວ້ ໄວ້ແຕ່ງເມຍ. ບັດນີ້ເພິ່ນຊິໃຫ້ນ້ອງໄປເລືອກເອົາເມຍໃສ່ຢູ່ບ້ານໂພນທອງນີ້ກໍມີ. ເອົ້າ ເລືອກຢູ່ພຸ້ນກໍມີ ເພິ່ນວ່າໃດ. ຄັນຖ້າວ່າ ຄັນເຂົາບໍ່ມັກແທ້ກໍໄປຊອກເອົາຢູ່ບ້ານເຕີພຸ້ນ ບ້ານນາແວ່ນພຸ້ນ. ປັດໂທ້ ເທື່ອວາງແຜນບໍ່ທຳມະດາເດ້ ຄິດໄກເດ້. ໂອ້ ຫາກໍໄດ້ມາເບິ່ງຄລິບຕົວເອງຖ່າຍເປັນອັນນີ້ເນາະ ກໍບໍ່ສັ່ນປານໃດເດ້ເນາະ. ບໍ່ສັ່ນ ຄືໂກໂປຣນີ້. ແຕ່ວ່າ ເດັດຂາດໃດ໋. ຈື່ໄດ້ບໍ່ ຜູ້ໃດເວົ້າ? ເອົາ ຜູ້ໃດເວົ້າ? ດີ. ສາວລີ. ບໍ່ອາບນ້ຳ ບໍ່ໃຫ້ຢູ່ເດັດຂາດ. ເຮືອນນີ້ມ້າງ ບໍ່ຢູ່. ຈູດເດ້ນີ້ ຈູດເດ້ນີ້. ຖິ້ມ ຕັ້ງແຂວງກັບບໍ່ປຸກ. ຕອນສຸດທ້າຍມ້າງແທ້ ໂອ້ ໄໝ້ອອກມາ. ຄືວ່າມັນທັບຮອດລຸ່ມ ເຮັດບຸນລໍທັບເນາະ ມັນທັບແຕ່ຢູ່ເທິງເນາະ. ທັບແຕ່ແປເທິງຫັ້ນເນາະ. ແທ້ແດ່ ແຕ່ວ່າ ໂອ້ ຄັນຮອດລຸ່ມພີ້ຊິ ຍັງຄິດປະ ແປງໄດ້ຊິແລ້ວວ່າມາມ້າງຮອດພື້ນພີ້ນະວ່າ. ໄປເບິ່ງຈໍໃຫຍ່ໃນ ຊ້ຳກັບເຮົາທະລຸມິຕິເຂົ້າໄປຢູ່ນຳແທ້ ໂອ້. ສະດາເຂົາເຈົ້າເບິ່ງໂທລະທັດເດ້ ເບິ່ງຜ່ານໂທລະທັດຫັ້ນ ໂທລະທັດມັນແຮ່ງແຈ້ງບຸນນຳ. ພາບນີ້ ສີນີ້ບັກງາມໃດ໋. ໄປເບິ່ງອັນຈໍໂຕ HD ເຂົານະ ປ້າ ອ້າຍວ່ານີ້ ໄປເບິ່ງອັນນຳເຂົາ ເຮົາຖ່າຍນີ້ກໍຖືວ່າບໍ່ທຳມະດາເດ້ຊີ້ເດ້ ເບິ່ງບັກງາມໂຕ ເນາະ ເບິ່ງເປັນຕາຕິດໃຈແລ້ວ. ແຕ່ວ່າຄັນເຮົາໄປແກ້ງກ້ອງໄວ້ນະ ບໍ່ເປັນຕາສຸພໍ ເພິ່ນວ່າໃຫ້ໄດ້ໂອ ຫຼາຍຫູຫຼາຍຕາ ມັນກ້ອງມັນຈໍມັນໃຫຍ່ເນາະ ແກ້ງວັບໄປຊີ້ນີ້ມັນບໍ່ເປັນເບິ່ງເດ້ ເນາະ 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 ມາໃສ່ອັນລະດັບອັນ 60 ເຟຣມແລ້ວດຽວນີ້ ແຕ່ວ່າມັນໜັກ ໜັກກະຢ່າງ ແຕ່ວ່າເພື່ອຄວາມ ແບບວ່າເວລາເຮົາແກ້ງກ້ອງແລ້ວມັນຈະບໍ່ຫຼາຍ ແຕ່ວ່າ 180 ຄືຕິ 1080 ແຕ່ວ່າ ເຟຣມໃກ້ໆນັ້ນຕຶ້ມ 2K ປະມານ 2K ນະ ປະໂທ ມັນກໍໜັກແລ້ວນະ ບັດມີ Full HD ເນາະ ມັນຢູ່ Full HD ນະ ມີ HD ເນາະ 1080 ເນາະ ເນາະ ຫຼຸດມາ 1080 ແລ້ວ 1080 ໜັກໂພດ ແຕ່ວ່າ 60 ເຟຣມ 60 ເຟຣມ ໂອ້ ແຕ່ວ່າໜັກຄືເກົ່າ ເຟຣມມັນກໍຫັກ ເພາະວ່າເວລາເຮົາແກ້ງໄປນະ ມັນຈະສະມູດກວ່າ ມັນລື່ນໄຫຼນະ ຄືກັບຕາເບິ່ງນີ້ນະ ແຕ່ວ່າອ້າຍໃສ່ 30 ເຟຣມຢູ່ 30 ແມ່ນບໍ່ ເພາະວ່າມັນຍັງ ຄັນເຮົາໃສ່ສູງແລ້ວ ມັນໄດ້ຄລິບ ມັນໜັກ ໄດ້ໜ້ອຍ ໄດ້ສະເປືອງແມມນະ ຊິສອນໃຫ້ເບິ່ງເດີ ເພາະວ່າດຽວນີ້ກຳລັງສອນອັນ ສອນອ້າຍເຟືອງເປັນອັນນັກສະແດງນະ ໃນການທີ່ວ່າຊິເຮັດຄລິບຢູ່ໃນປ່ານະ ເຮັດງານຕົ້ນໄມ້ ສ້າງບ້ານຢູ່ໃນປ່າ ຄົນປ່າສ້າງບ້ານ ມີໝໍ້ໜຶ່ງໄປຢູ່ໃນປ່າເລີຍເດ້ ມັນກະປຸກເຮືອນແລ້ວແມ່ນ ເອົາຮອດຕູ້ເຢັນໄປໃສ່ນະ ປະໂທ ປຸກຢູ່ເທິງໄມ້ໄຜ່ເນາະ ຫຼັງຈາກເຮັດຢູ່ແລ້ວ ມັນຖ່າຍ ຖືວ່າຖ່າຍແຕ່ຢູ່ເຮືອນຫັ້ນແຫຼະ ບໍ່ໄປໃສໃດ ເອົາ ມື້ໜຶ່ງຢູ່ໄປຢູ່ມາ ແບກຕູ້ເຢັນຂຶ້ນໄປ ແບກຂຶ້ນໄປໜຶ່ງກໍແບກເຕົາແກັສຂຶ້ນໄປຕົວະ ແລ້ວໄຟເອົາມາແຕ່ໃສ? ຮະ ມັນ ຮູ້ແລ້ວ ມັນແບກໄປຊື່ໆແຫຼະ ມັນເອົາຄອນເທັນເດ້ ຄືໃສ່ບໍ່ໄດ້ດອກ ເນາະ. ແລ້ວມີໝໍ້ໜຶ່ງແທ້ ປຸກຕູບ ປຸກເຮືອນເນາະ ຢູ່ປ່າ ແຕ່ວ່າຢູ່ແຄມນ້ຳ ອາໄສ ອັນນ່າ ເຮົາມາອາໄສຢູ່ແຄມນ້ຳຫັ້ນເລີຍນະ ຫາປາຫາຫຍັງໄປກິນຢູ່ແຄມນ້ຳຫັ້ນ. ນ້ອງກັນປຸກນີ້ອັນໜຶ່ງ ແລ້ວໄປປຸກແຄມນ້ຳຫັ້ນກໍໄດ້ເລື່ອງ. ປຸກແຄມນ້ຳ ຊິຊອກຫັ້ນ. ສ່ວນຫຼາຍມັນຍາມນີ້ນ້ຳເຍີະນະ. ບໍ່ ເຮົາກໍຢູ່ສູງ. ເອີ ເຮົາກໍເຮັດຢູ່ສູງເອົາ ແຕ່ວ່າໃຫ້ມັນຢູ່ແຄມນ້ຳ ອັນໜຶ່ງແຄມນ້ຳ ສອງແລ້ວຢູ່ເທິງຕົ້ນໄມ້. ເອີ ແມ່ນ ໆ ເທິງຕົ້ນໄມ້ ອັນສາມເຮົາໄປປຸກໃສ່ອັນນ່າ ຫຍັງເກາະ ສຸມບົງສຸມໄຜ່ນີ້ນະ ເຮັດເລີຍ ຕົວໃດໜາໆ ແລ້ວເຮັດຫຼາຍ ເຮັດຫຼາຍເວີຊັນນະ. ເອົາແບບນີ້ນະເນາະ ແບບນີ້ເປັນບໍ່ ແບບນີ້ນະ? ເລີ່ມເປັນແລ້ວ ພຸ້ນ ເຂົາກໍຂຸດຕາຝັ່ງເນາະ ອັນນີ້ເຮັດຢູ່ຕາຝັ່ງ ມີເຮັດຕາຝັ່ງ ເຮັດຢູ່ກ້ອນຫີນ ເຮັດຕົ້ນໄມ້ ເຮັດຢູ່ໂຄນໄມ້. ອັນເຮັດແນວລະເດືອນ ສົມມຸດອັນນີ້ບຸນນຳໄປສູ່ນີ້ເນາະ ນ້ອງເຮັດຢູ່ແຄມນ້ຳນີ້ເດືອນໜຶ່ງນີ້ ຖ່າຍຄລິບມາເດືອນໜຶ່ງເລີຍ ແລ້ວຕໍ່ໄປນີ້ຕົ້ນໄມ້ກໍເຮັດເດືອນໜຶ່ງເລີຍ ແລ້ວກໍຕໍ່ມາກໍຍ້າຍໄປຍ້າຍໄປນະ ປ້າ ຜູ້ຕິດຕາມເປັນລ້ານພຸ້ນແລ້ວ. ແມ່ນແຫຼະ ຈະເອົາຄົນຕິດຕາມນະດຽວນີ້ນະ. ເອີ ນີ້ເຫັນບໍ່ ແລ້ວກໍເອົາອັນນີ້ໄປເຮັດໄມ້ໄຜ່ເປັນບ່ອນນອນເນາະ ປູກເປັນປຸຍດິນ. ແບບນີ້ອ້າຍຊິຂຸດໄດ້ບໍ່ແມ່ນ? ໄດ້ ຍັງບໍ່ໄດ້. ເຄື່ອງມືນ້ອງຕ້ອງຊື້ອັນແນວ ມັນມີຕົວໜຶ່ງເປັນຈົກທະຫານຫັ້ນນະ ມັນສາມາດເປັນສ່ວນໄດ້ ເປັນຈົກໄດ້ຫັ້ນນະ ເອົາໄປນັ້ນຫັ້ນໄປ ມັນກໍບໍ່ໜັກອີກ ພວກຈະແບກໄປນະ. ສານອັດເນາະ. ອັນນີ້ເຂົາ ໂອ້ ເຮັດອັນນີ້ແຮງງ່າຍເນາະ. ໂບະ ໂບະ ເຂົາສອດ ສອດ ໄປຢູ່ໃນປ່າເລີຍນີ້ເນາະ. ໃນຕົວນີ້ມຸມ ອັດເລີຍນີ້ເຫັນບໍ່ ເຮັດແບບນີ້ແລ້ວກໍຢູ່ໃນ ໂອ້ ເຮັດແບບນີ້ດີກວ່າ ເຮົາບໍ່ໄດ້ມຸງໄດ້ຫຍັງເລີຍເນາະ. ແມ່ນ ມີແຕ່ ສະບາຍ ຂູດເຂົ້າໄປແລ້ວເຮົາກໍເຮັດເປັນຕຽງນອນ ແລ້ວກໍເຮັດບ່ອນດັງໄຟ ເຮົາກໍເຈາະອອກນີ້ນະ ແບບນີ້ ງ່າຍກວ່າ. ເອີ ເອົາແນວລະອັນໄປ ເຮັດແບບນີ້ ແບບໜ້າຊິ ຖືວ່າແບບນີ້ເດືອນໜຶ່ງ ແບບໜ້າເດືອນໜຶ່ງ ເຮັດໄປ ເຮັດປ່ຽນໂໝດໄປຕິກນະ ແຕ່ວ່າຕ້ອງຮັກສາຢູ່ໃນປ່າຄືເກົ່າ. ເຮົາເຮັດປະຕູ ເອົາແຈເສີດີໆ ວ່າມັນໜ້າໄປນົກ ໄຂ່ເບິ່ງງູເຕັມ. ໄປເມື່ອກີ້ເຫັນງູຂ້າມທາງ ປ້າ ບັກງູ. ບໍ່ເຮັດດີໆກໍໄດ້ ເຮົາກໍປຸກປະໄວ້ຫັ້ນແຫຼະ ຍ້າຍໄປແຫຼະ ຫາທ້າຍແລ້ວ ແລ້ວກໍບັດໜ້າຄັນຮອດຮອບວຽນມາ ເຮົາກໍກັບໄປບ່ອນເກົ່າອີກຕື່ມ. ສົມມຸດເຮົາເຮັດ ແມ່ນແຫຼະ ຈຸດນີ້ຈຸດໜຶ່ງ ອັນນີ້ຈຸດໜຶ່ງ ນີ້ຈຸດໜຶ່ງ ຊິປີໜຶ່ງຄົບຮອບປີແລ້ວເນາະ ເຮົາໄປເບິ່ງບ່ອນເຮົາເຮັດເກົ່າຊີ້ ແລ້ວກໍໄປສ້ອມແຊມມັນຊີ້. ໂອ້ ປູກສາລີ ປູກໝາກແຕງອ້ອມຄົບເນາະ. ເອີ ໝາກແຕງຊື້ມັນບໍ່ແມ່ນໄປປູກໝົດລະຕິ. ອໍ ເນາະ ໄວ້ຫັ້ນ ກຽມບໍ່ ພາກັນກຽມໝາກແຕງ ກຽມຫຍັງໝົດແລ້ວນະເດ. ເອີ ເອົາໄປຊື້ໝາກແຕງມາຕື່ມ ອ້າຍກໍລືມ ໃຜລືມວະ. ເອົາສາລີໄປ ແກ່ນໝາກແຕງອັນນ້ຳຫຍາບນະ ເຮືອນນະ. ເອົາລູກນ້ອງຈັກສອງຄົນໄປຕື່ມເຮົາ ທາງ ໄປເຂົ້າ ຫາກິນພ້ອມ. ນີ້ເຮັດແບບນີ້ກໍງ່າຍໜ້ອຍໜຶ່ງເນາະ. ໄຂ່ຂຸ້ນ. ໂທ້ ບັດເດືອນ 9 ເຮົາໄປເຮັດ 5.5 ລ້ານ. ເທົ່າໃດ? 5.5 ລ້ານ. ເອີ ດຽວນີ້ ແຕ່ຕ້ອງເຮັດເປັນພາສາອັງກິດວ່ານັ້ນນະ. ເອີ ແມ່ນໆ. ເອີ ເພາະດຽວນີ້ເຮົາເອົາຄົນຕິດຕາມນະ. ເພາະຕໍ່ໄປນີ້ເລື່ອງລາວຂອງຕົງເລື່ອງຈະລົງຊ່ອງສຳຮອງເລີຍ. ແລ້ວຕອນນັ້ນລະເພິ່ນເອົາລົງມື້ລະຄລິບ ເອົາຄລິບອັນເດີນປ່ານະ ມັນຈຶ່ງຈະມີຄົນຕິດຕາມເປັນລ້ານ. ເອີ ຄັນຄິດວ່າຢາກໄດ້ໂລ່ຢູທູບໂລ່ທອງໃດ໋. ແມ່ນແລ້ວ. ເອີ ຄັນເຂົາຊິໝຸນແບບນີ້ກະ FC ເຮົາກໍສ່ຳນີ້ນີ້ແຫຼະ ບໍ່ເກີນ 2-3 ແສນນີ້ແຫຼະ. ບໍ່ກາຍນັ້ນແຫຼະ. ເອີ ບໍ່ກາຍນີ້ແຫຼະ. ອັນນີ້ກໍມີແຕ່ອັນຊິມີບ່າວກີແກ້ວກັບສາວນົກຫັ້ນແຫຼະ ຊິມາວົນໆວຽນໆ. ແມ່ນໆ ຈະໄດ້ມອບທາງນີ້ແຫຼະ. ເອີ ແລ້ວອ້າຍກັບສາວນົກ ຊ່ອງສຳຮອງ ແລ້ວກໍຊິໄປເອົາອັນຢູ່ເທິງພຸ້ນ ຢູ່ນັ້ນນະ. ຊິໄປຜູ້ໃດແລ່ນຂັບຜູ້ໄປຜູ້ມາຈັ່ງຊີ້ແຫຼະ. ເບິ່ງການເຄື່ອນໄຫວຂອງພີ່ນ້ອງເຮົາຕົວເລື່ອງແບບໂດຍກົງເລີຍຢູ່ຫັ້ນນະ. ເອົາຢູ່ພຸ້ນເລີຍ. ເຮັດແບບນີ້ເນາະ ຄັກຢູ່ເນາະ. ອັນນີ້ງ່າຍ ເຮັດໄດ້ນີ້ ໜ້ອຍດຽວໜຶ່ງເນາະ. ສານອັນນີ້ງ່າຍ. ໄປໃໝ່ນີ້ແທ້ນ້ອງຫ້າມທໍ້ໃດ໋ ເພາະວ່າເລີ່ມໃໝ່ມັນປ່ຽນແນວໃໝ່ນະ. ແມ່ນໆ ລະດັບເດືອນໜຶ່ງພຸ້ນແຫຼະນ້ອງຈຶ່ງຊິມາ. ແມ່ນ ນ້ອງຕ້ອງຕັ້ງແກ້ແນວນັ້ນ. ເຮົາເຮັດແບບນີ້ ເຮັດແລ້ວປູກຜັກປູກໝີ່ແບບນີ້ໄດ້ນະ ເຮັດແຄມນ້ຳແນວນີ້ນະ. ນີ້ເຫັນບໍ່? ນີ້ ອັນນີ້ 11 ລ້ານອ້າຍ ບໍ່ 10 ເດືອນເທື່ອ. ປ້າ ແຕ່ສະເພາະຄລິບມັນກໍເຫຼືອຕາຍແລ້ວ. ແມ່ນ ເງິນນະ ຜູ້ຕິດຕາມກໍເປັນນາຍອີກ ເຂົາບໍ່ຊິປາກເລີຍນະ. ແມ່ນ ບໍ່ປາກເລີຍ ມີແຕ່ເຮັດຢ່າງດຽວ ແລ້ວກໍມີແຕ່ຖ່າຍຫົວຂໍ້ໃສ່ໃນຄລິບນັ້ນແລ້ວ. ເອີຍ ມື້ນີ້ໄປນັ້ນໜຶ່ງ ໄຖນາໜຶ່ງ ຫຼືວ່າດຳນາ? ດຳນານີ້ ໃຫ້ວ່ານ້ອງໄປໄຖນາ ດຳນາຕິ ເຂົາໄຖແລ້ວຕິ? ເອີ ບໍ່ໄປ ມີວຽກມື້ນະ ຈີອັນນາ ເຮັດ ເອົາອັນນາແກ່ນມະມ່ວງໃສ່ເບ້ຍມັນນະ. ກັບແກ່ນໝາກໝໍອອກຕົວນີ້. ຢູ່ທົ່ງລະຕິ? ບໍ່ ເອີ ທົ່ງ ເອົາຂີ້ດິນເຂົ້ານັ້ນຊະແຫຼະເນາະ. ຄັນວ່າໄອ້ນົນບໍ່ເຮັດແລ້ວກະ ໂອ້ ອັນນີ້ກົ້ນໝົດແລ້ວ. ບໍ່ ກົ້ນໜ້ອຍດຽວ ໂອ້ ນີ້ ມື້ພາກັນກົ້ນນີ້ເດີ ຢ້ານຝົນແດ່. ໄອ້ຄຸນລະກົ້ນແລ້ວ ແລ້ວກໍກົ້ນອອກ ນ້ຳໄຫຼໄປພຸ້ນນະ. ເອີ ເຮັດ ຫາຢູ່ແລ້ວແລ້ວ. ໂຈໂຊກໍມີເວລາຊິໄດ້ມາຫາແຖວໄດ້ນີ້. ເພາະວ່າໝູ່ຜູ້ມາສຸດແລ້ວນີ້ ເຂົາຈະຮູ້ຈັກກັນ ແລະ ແຊດຫາກັນລະ. ໂອ້ ຄັນໂຈໂຊມານີ້ກໍສຸດຍອດ. ພໍດີນ້ອງກໍໄປເອົາໂຈໂຊຕໍ່ ແລ້ວນ້ອງກໍໄປຕໍ່ຕົວນັ້ນເລີຍ. ພໍດີໃຫ້ມັນຕໍ່ໄປເລີຍປານນັ້ນນະ. ແມ່ນແຫຼະ. ເປັນໂຈໂຊແລ້ວເຂົາກໍເລີ່ມ ໂອ້ ສະແດງວ່ານ້ອງໄປທາງນັ້ນແລ້ວ ເຂົາກໍເລີ່ມແລ້ວໄວ້ແມ່ນຫຍັງ. ໄດ້ກັບຄືນມາຮອດອັນ ກໍຄືວ່າແຫຼະເນາະ ໄດ້ລ້ານຄົນແລ້ວກໍມາເຮັດທາງນັ້ນໄປ ທາງນີ້ກໍເພາະວ່າລາຍການອັນນີ້ FC ເຮົາກໍມັນກໍຮູ້ແລ້ວສອງສາມຫ້ອງ. ນ້ອງມີສອງສາມຫ້ອງແລ້ວເດ້ ມັນກໍສອງສາມຫ້ອງ. ເອີ ອ້າຍແດ່ ສາວນົກແດ່ ໄອ້ຈຶກໆແດ່. ນ້ອງມີສອງສາມຫ້ອງແລ້ວ ບໍ່ຍາກແລ້ວ. ເພິ່ນເຂົາກໍຕິດຕາມຢູ່ພີ້ແລ້ວ ອັນນັ້ນກໍ ເພາະບໍ່ມີຫຍັງ ດຽວນີ້ມັນດຽມໆ ມັນແຈ້ງເຕືອນນະ ຄັນແຈ້ງເຕືອນຕື່ມຄັ້ງນີ້ແລ້ວມັນປິດສ້າງລາຍໄດ້ 3 ເດືອນພຸ້ນເລີຍ. ແລ້ວວັນນີ້ຄັ້ງທີ່ສຸດທ້າຍແລ້ວບໍ່ມີເລີຍ ຊ່ອງນະ ປິວໄປເລີຍແລ້ວ. ເອີ ນັ້ນແຫຼະ ມັນຈຶ່ງວ່າ ປ້າ ບໍ່ໄດ້ແລ້ວ ມັນໜຶ່ງມາສ່ຽງເພງ ສອງມາເດັກນ້ອຍຈັ່ງຊີ້ແຫຼະ. ເຮົາຊິໄປເອົາແບບຕົວນີ້ ແບບວ່າຮອດໄລຍະ 3 ເດືອນນີ້ນະ ສ່ຳກັບເຂົ້າຄຸກເດ້ດຽວນີ້ນະ ຊ່ອງນະ ຊ່ອງໃຫຍ່ນະ. ເພິ່ນວ່າຄັນຜິດຕື່ມບາດໜຶ່ງແລ້ວແມ່ນປິດສ້າງລາຍໄດ້ເລີຍ. ເອີ ປິດສ້າງລາຍໄດ້ເດືອນໜຶ່ງ ໄດ້ເດືອນໜຶ່ງແລ້ວກໍແມ່ນເລີ່ມຕັ້ງໂປຣແກຣມໃໝ່ ຂໍຫຍັງໃໝ່ໄດ້ບາດນີ້ນະ. ມັນໄລ່ຊົ່ວໂມງຫຍັງໃໝ່ ຄັ້ງຕອນທີສາມແລ້ວແມ່ນ ຊ່ອງປິວ ບໍ່ມີເລີຍ ເຫັນຊ່ອງບໍ່ມີແຫຼະ. ຫັ້ນນະ ນ້ອງຈຶ່ງວ່າ ຕອນນັ້ນກໍຢາກ ໂອ້ ພາຍໃນ 3 ເດືອນນີ້ ໄປເອົາຄລິບທາງນີ້ກ່ອນ. ຫຼັງຈາກແລ້ວງານກ່ອນ. ແມ່ນແຫຼະ ເລີ່ມງານແລ້ວກະ ແລ້ວງານແລ້ວກະເລີຍມີແຕ່ຕິດຕາມເຂົາເຮັດ ອັນຫ້ອງໃຫ້ນາດາວໃຫ້ມັນແລ້ວໝົດ ແລ້ວກະວາງຖານຕົວນີ້ນີ້ ນ້ອງກໍບໍ່ໄດ້ໄປດົນດອກເນາະ ໄປໆມາໆຢູ່ດອກ. ເອົາແລ້ວ ອັນຄອກໄກ່ນີ້ເດ້ ເພິ່ນບໍ່ມາເຮັດໃຫ້ເທື່ອນີ້? ເອີ ວັນທີ ມື້ອື່ນວັນທີ 15 ເນາະ 16 ວັນທີ 16. ເອີ ດີແລ້ວຊັ້ນນະ ພໍດີນີ້ ພໍດີຊ່ອຍກັນເຮັດຢູ່ນີ້ ມັນແລ້ວໄວວ່າ ຄົນໃໝ່ຄົນຫຍັງອອກ. ໄກ່ກໍຊິບໍ່ຂຶ້ນເຮືອນເດ້ ໄອ້ຄູນກໍຊິບໍ່ລອດຄວນ ໄອ້ຄູນເນາະ. ໂອ້ ເອົາສຸມໄປເບິ່ງເຂົ້າ ໜຶ້ງເຂົ້ານີ້ ໄອ້ຄູນບໍ່ໄດ້ໜຶ້ງໃຫ້ຕິ? ບໍ່ ໜຶ້ງດຽວກັນ ໜຶ້ງດຽວກັນກ່ອນນະ. ເອີ ຈັກໜ້ອຍກໍແຍກຊະ ເຮັດໃຜເຮັດມັນເນາະ ໃຫ້ໄປສອບຂອງໃຜຂອງມັນ. ຂຶ້ນບ້ານກັນ ຂຶ້ນຮຽນມາແລ້ວ ຂຶ້ນມາແລ້ວກໍແຕກກັນເນາະ. ເອີ ເອົາ ວ່າຊັ້ນຊະ ໂຕນີ້ເຮັດລວມກັນໄປກ່ອນ ລວມກັນກ່ອນ. ເອີ ເອົາ ຊັ້ນຊະ ຂຶ້ນບ້ານມາແລ້ວກໍ ເຂົ້າຂອງເຄື່ອງໃຊ້ອັນໃດມາກໍແຍກເຂົ້າໄປເຮັດມັນ ລ້າງເອົາເອງ ອະນາໄມເອົາເອງ ມັນຈຶ່ງຊິບໍ່ເໜັງກັນ ປົນກັນ. ລົງໄມ້ຊິເນາະ ລົງໄມ້ດີກວ່າເນາະ. ບ້ານເທິງຕົ້ນໄມ້ເດ້ ນີ້ໂລດນະ ເທິງຕົ້ນໄມ້ນີ້ແທ້ ມັນຕ້ອງໄດ້ຊອກກັນຄຳຫຼາຍເດ້. ສ້າງບ້ານລົງໄມ້ ທີ່ນາຍສົບມັນບໍ່ ແມ່ນ ສາມສີ່ງາກະ ອັນນັ້ນຄັກເນາະ. ແມ່ນແລ້ວ ເຮົາຕ້ອງເລືອກຕົ້ນໄມ້ດີ ແລ້ວກໍຈອງໃສ່ກັນ ສາມສີ່ງາຂຶ້ນໄປ ຫຼື ສາມງາຂຶ້ນໄປ ຢ່າງໜ້ອຍສອງງາຖ້າບໍ່ໄດ້ ສອງງາກໍໄດ້ ມັນ ຍາກ ເຮົາຍາກຊອກໄມ້ມາເສີມ ສາມງາຂຶ້ນໄປແລ້ວ ໂອ້ ບໍ່ອຶດດອກຢູ່ປ່າເວີຍ ລຸ້ນໃດກໍມີເດ້ ໄປປ່າເນາະ ປ່າເຮົານີ້ປ່າໄມ້ໃຫຍ່ຢູ່. ຄັນເຮັດຄລິບອັນນ່າ ຄືຢູ່ຄົນໃໝ່ຂ້າມຫ້ວຍນີ້ ຊອກໄມ້ໂຄນເຍີະກວ່າເຮັດ ແບບວ່າເຮັດເຮືອນລາວເຮັດບຸກໆເຮຍເນາະ ເຮັດອັນນ່າ ຕຸ້ຍເທິງເຮຍສັກງ່າຍ ໄມ້ ມີແຕ່ພະຍາຍາມເອົາພ້ານີ້ເຂົ້າໄປແຫຼະ ເຮົາໃສ່ຕັດໄມ້ແຖວນັ້ນໝົດເດ້. ແດດເຈາະເສົາເຮືອນນີ້ ເຈາະນີ້ ໂອ້ ບັນຍາກາດຍາມແລງນີ້ ໂອ້ ສາລີເປີດເພງມ່ວນເລີຍເນາະ ບໍ່ໄປໝໍ້ໃດແລ້ວ ເບິ່ງໄອ້ຄູນກັນເດີ ນາລີກັນໄດ້ມາເຮີ້ຍ ໄປໝໍ້ໆ ອ່ະ ໄປຫຼິ້ນເຮືອນໄອ້ຄູນພີ້ນະ ນຳບໍ່ເຖົ້າຈັນພີ້ນະ. ໂອ້ ງາມເລີຍເນາະ ເຮືອນພໍ່ເຖົ້າຈັນເນາະ. ໂອ້ ສະຫວັດສະເຫວີຍດີ. ເຖົ້າຈັນແຕ່ບໍ່ຍອມນອນຜ້າເສື່ອເນາະ ລາວບໍ່ມັກເນາະ. ນັ້ນນະ ເອີ ມື້ອື່ນເຮົາໄປປົວແມ່ເຖົ້າໝີເດ້ ມື້ອື່ນນະ ເຖົ້າໝີເຖົ້າແພດເດ້ ຫຼາຍຄົນໄປປູຜູ້ດຽວກັນແລ້ວ. ນນະ. ໂອ້ ນັ່ງຂ້າງຄັນໄດນີ້ສະບາຍເນາະ. ສະບາຍ ເຂີນສຸດແລ້ວເວີຍ. ເຖົ້າຈັນກະມອຢູ່ແຈ້ງນັ້ນພຸ້ນ. ບັນຍາກາດຍາມແລງ. ໂອ້ ຕາເວັນຊິຕົກດິນລະນະ. ໄປມໍສາລີບໍ່ໄດ້ ສາລີເປີດເພງລັດ ອັດຄລິບ ຄລິບແດງ ຄລິບບໍ່ລົງ ສາລີເປີດຄລິບລົງ. ໄຟໂຊລາເຊວມີແຕ່ເຮືອນຫຼັງນັ້ນຫວາ? ມີແຕ່ດອກດຽວນີ້ຫວາ? ບໍ່ ຢູ່ນີ້ນະ ສາມດອກເດ ຢູ່ຫຼາຍຫຼັງ ສອງຫຼັງ ອັນນີ້ມີແຕ່ອັນດຽວ ຫຸ່ງບາງບ້ານຫຸ່ງ ໄຟບໍ່ພໍ ອັນນັ້ນບໍ່ພໍເຈົ້າ. ເບິ່ງແນວເປັກແນວງາມໆ ໂອ້ ຕ້ອງເຮັດແນວຄັກໆ ໂອ້ ແຕ່ມີຜູ້ໜຶ່ງ ຜູ້ຍິງຫັ້ນນະ ຜົວອາໄລນີ້ອອກຈາກເຮືອນແລ້ວໄປປຸກເຮືອນເອົາເອງນີ້ນະ ລາວເຮັດຫຼາຍບໍ່ງາມຕົວະ ສັບໄມ້ ໄມ້ສ້າງເຮົານີ້ແຫຼະ ເຮັດຫຼາຍຄັນຫຼາຍນັ້ນຫຼາຍນີ້ ໂອ້ ເຮັດປຸກເຮືອນສ່ຳແບບນີ້ພີ້ໃດ ແຕ່ວ່າເສົາເປັນເສົາໄມ້ ໄມ້ສ້າງ ລາວເຮັດຫຼາຍງາມຕື່ມ. ແຕ່ວ່າບໍ່ຄັກທໍ່ຢູ່ປ່າ ເຂົາກໍມາສ້າງຢູ່ປ່າເນາະ. ເຂົາເຮັດຢູ່ແບບຫົວໄຮ່ປາຍນາເຂົານັ້ນນະ. ເຮັດຢູ່ປ່າແທ້ນີ້ຄັກຢູ່. ຮອດຍາມ ປຸກໄດ້ເຄິ່ງໜຶ່ງແລ້ວເນາະ ຊິລົງໄປເອົາປູບັດນີ້ ໄປເກັບປູເກັບປາມາກິນ ຈີ່ກິນຊັ້ນນະ. ເພິ່ນໃຫ້ປາຄູນນີ້ກໍໄດ້ ນັ່ງຂີ່ຫຼັງຊ້າງ ພໍເທົ່ານັ່ງຂ້າງຫົວຄັນໄດນີ້ ແມ່ນແທ້ໃດເຂົາວ່ານີ້ ກະເພີນແທ້ໃດລະ. ເຮົາກໍນັ່ງຂ້າງກ່ອນນະ ນັ່ງຂ້າງ ຂີ່ຫຼັງຊ້າງ ບໍ່ຂ້າງຫົວຄັນໄດນີ້ ໄອ້ຄູນກໍສະແດງຄືກັນນີ້ ຈຶກເຊືອກແດງຄືກັນ. ກີ້ແກ້ວ ຈຶກຕະຫຼອດນີ້ ນີ້ກີ້ແກ້ວ ເຂົາລະຫຼົງຊື່ຕະຫຼອດ ອີຈຶກມາບັດດຽວນີ້ ອັນກີ້ແກ້ວນະມາຕະຫຼອດກໍຍັງບໍ່ຈື່. ອ້າຍຄຳນ້ອຍກໍອີຈຶກ ອີຈຶກຢູ່ ແກ້ວ ໂທລະສັບຜູ້ໜ່ວຍ ຫົວໜ້າເຮົາຫາມີຮອດສາມໜ່ວຍ. ໂທລະສັບຜູ້ໜ່ວຍ ຜູ້ໜ່ວຍ ຜູ້ໜ່ວຍ ເພິ່ນແທ້ໄອ້ນູນ. ໂອ້ ນ້ອງເຕີມເຮົາເປັນເດືອນເລີຍນີ້ ໄອ້ນູນນະ ແສນໜຶ່ງເດືອນໜຶ່ງເລີຍນີ້. ແມ່ນເລີຍ ປ້າ ໂພດຂະໜາດເລີຍ ມັນກໍໂພດກາຍຕີ ນັ້ນກໍເດືອນໜຶ່ງເລີຍນີ້ ຊ່ວງກໍເດືອນໜຶ່ງເລີຍ. ຖ້າເບິ່ງກ່ອນ ເພາະວ່າຄັນຟັງຄວາມກໍຊິເຕີມໃຫ້ ຄັນບໍ່ຟັງຄວາມແລ້ວກໍຢ່າກ່ອນເນາະ ເພາະວ່າມັນມີຫຼາຍແນວນະ. ໜຶ່ງກໍບໍ່ຟັງຄວາມແດ່ ສອງກໍຢ່າສູບຫຼາຍແດ່ ບໍ່ເຊົາເຈັດເລີຍ ມັນກໍເປັນແຕ່ເຂົ້າກິນແລ້ວພໍ. ເອົາ ສ້າງຜົນງານຕໍ່ເດີ ບໍ່ໄດ້. ໂອ້ ຜົນງານຕົກໄດ໋ຊ່ວງນີ້ນະ ຍອມຮັບເລີຍ ຕົກຫຼາຍ ໄດ້ຟື້ນໃໝ່ ບູດໃໝ່ຂະໜາດ. ເລີ່ມໃໝ່ບໍ່ເປັນຫຍັງ ສາມາດເລີ່ມໃໝ່ໄດ້ຢູ່ ເຮັດໃໝ່ ເລີ່ມໃໝ່ ເຮັດໃໝ່ແລ້ວກະເຮັດຄືເກົ່າ ບໍ່ຍາກດອກ ໄອ້ນຳກໍເບິ່ງຕະຫຼອດຢູ່. ຈີ່ເຂົາແມ່ ຈີ່ເຂົາແມ່ ຄັນອ້າຍຢາກ ອັນນີ້ນະ ນັກສະແດງເອກແລ້ວນີ້ນະ. ເອົາ ບໍ່ໄດ້ຫຼິ້ນໂທລະສັບຈັກເທື່ອຫວາ? ຫາກໍໄດ້ໂທລະສັບເຄື່ອງແລກຫວາ? ຫຼິ້ນກະຫຼິ້ນ ບໍ່ເປັນວ່າ ເຮົາກໍຊື້ ແຕ່ບໍ່ແມ່ນວ່າຢູ່ຫຼິ້ນຕະຫຼອດນະ ອັນນີ້ຄົນມັກໄປນີ້ ຄັນໄປ ວຽກແລ້ວກໍຖິ້ມເລີຍ. ແລ້ວບໍ່ ໂທລະສັບອັນນີ້ກໍໃຊ້ຕະຫຼອດຢູ່ຕິ? ບໍ່ ບໍ່ໄດ້ໃຊ້ ຕອນນັ້ນໃຊ້ແຕ່ຕັ້ງໂຕະ. ໂອ້ ນີ້ຖືວ່າເປັນເຄື່ອງແລກວ່າໂຕນີ້ນະ. ຂ້ອຍຊື້ອັນນ່າ ໜ່ວຍໜຶ່ງຊື້ນຳລາວສູງເນາະ ເຂົາເອົາມາຂາຍ 300,000 ເອົາຫຼິ້ນໄປຫຼິ້ນມາ ແບບວ່າ ເພຊ້ຳ ເຂົາໂທໄປຫາເຂົາໄດ້ ເຂົາໂທມາຫາເຮົາລະບໍ່ໄດ້ນະ. ມັນ ໂອ້ ອັນນີ້ໄດ້ສຸດຍອດແລ້ວນີ້ນະ ຊື້ 300,000 ລະ ໂອ້ ບັດນີ້ເຮົາຟັງເພງມັນ ອໍ ຄືວ່າເປືອງເງິນແທ້ວ່າ. ໂອ້ ຄຳນ້ອຍອາບນ້ຳ. ໂອ້ ມາອາບນ້ຳຢູ່ພີ້ນີ້. ຊື້ 300,000 ລະຖ່າຍໄປຕໍ່. ໂອ້ ຄຳນ້ອຍໄປອາບນ້ຳ ຊວນອ້າຍນອນນຳນ້ອງແມບັດນີ້ ນອນຄັກໆໄດ໋ ນອນເຢັນດີໄດ໋. ໂອ້ ແຕ່ວ່າອ້າຍຂີ້ຢ້ານເນາະ ບໍ່ນອນດອກ ສ່ຽວນອນຢູ່ເທິງກໍໄດ້. ໂອ້ ຄຳນ້ອຍແຮງບໍ່ຢ້ານນີ້ ບໍ່ຢ້ານນີ້ ຄຳນ້ອຍນີ້ ອາບນ້ຳຫວາ? ເອົາ ອາບນ້ຳແລ້ວຂຶ້ນໄປເທິງ. ອັນໃດເບິ່ງຕົວໃດຕະກີ້ເຂົາ ອູ້ ບັນຍາກາດ ພຸ້ນແຫຼະ ເຂົາເຈົ້າຢູ່ພຸ້ນ ເຂົາຕ້ອງເລື່ອງ ຢູ່ບົນຫ້ອມວ່າງຕອນນັ້ນພຸ້ນແຫຼະ. ເຂົາພໍ່ບຸນໄທ ເຂົາພໍ່ຄິງຢູ່ພຸ້ນ ປ່າພຸ້ນແຫຼະ ເພິ່ນຢູ່ພຸ້ນແຫຼະ ເຂົາເຈົ້ານະ ບໍ່ໄດ້ສົນຫຍັງແຫຼະ ຕາມວິຖີຂອງເຂົາເຈົ້າເນາະ. ປູກເຮືອນໃຫ້ກໍບໍ່ມາຢູ່ແລ້ວເນາະ ຖືວ່າເບິດເທົ່ານີ້ລະທີ່ຈະມາຢູ່ບ້ານ ການນັ້ນກໍບໍ່ມາຢູ່ລະ. ເອົາເນາະ ຄລິບນີ້ກໍຊິລາກັນໄປເທົ່ານັ້ນທຸກຄົນເນາະ ພົບກັນໃໝ່ໃນຄລິບຕໍ່ໄປ ສະບາຍດີ.